ຕ່ວ່າທາງບ້ານເຮົານີ້ ຖ້າເຮັດນາຍາມນີ້ຈະຮ້ອງວ່ານາແຊງ ຫຼືວ່ານາປັງ ພີ່ນ້ອງເນາະ. ສຳບາຍດີ. ເປາະຈະແຫຼະ. ອັນນີ້ຈະເປັນຂຸມລະເບີດເດີທາງໜ້ານີ້. ອັນນີ້ບໍ່ແມ່ນຂຸມໜອງປາເດ້ພີ່ນ້ອງ. ຕາມເຂດນີ້ຈະມີຂຸມແບບ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານນາ. ບ້ານນານີ້ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ບ້ານນານີ້ມີປະມານສອງຄຸ້ມເດີພີ່ນ້ອງເນາະ, ສອງຄຸ້ມຫາສາມຄຸ້ມ. ຈະມີຄຸ້ມເໜືອ ຄຸ້ມກາງ ແລະ ຄຸ້ມໃຕ້. ຫວ່າງບ່າວໂໜດຢູ່ນີ້ຈະເປັນຄຸ້ມໃຕ້ນັ້ນເອງພີ່ນ້ອງເອີຍເນາະ. ເອົາ ດຽວບ່າວໂໜດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນເນາະ. ພີ່ນ້ອງ ນີ້ຄືທິວທັດທຳມະຊາດຢູ່ທີ່ບ້ານນາ. ບ້ານນານີ້ແມ່ນຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ຢູ່ທີ່ເຂດຈຸດສຸມຜາບັງພີ່ນ້ອງເອີຍເນາະ. ເປັນເຂດໜຶ່ງທີ່ວ່າຕິດກັບຊາຍແດນລາວຫວຽດນາມ. ໝູ່ບ້ານນີ້ຈະເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີນະ ທີ່ວ່າເພິ່ນອາໄສຢູ່ໃນຕາມເລາະລຽບຕາມແມ່ນ້ຳເຊບັງຫຽງພີ່ນ້ອງເອີຍເນາະ. ນີ້ກໍຄືບັນຍາກາດໝູ່ບ້ານເພິ່ນ. ໝູ່ບ້ານນີ້ບ່າວໂໜດມາປະມານສອງເທື່ອ ແຕ່ວ່າບ່າວໂໜດບໍ່ເຄີຍມາຮອດນີ້ຈັກເທື່ອພີ່ນ້ອງເອີຍເນາະ. ເທື່ອນີ້ກໍເປັນເທື່ອທຳອິດທີ່ວ່າບ່າວໂໜດພາພໍ່ແມ່ພີ່ນ້ອງມາເບິ່ງ. ເພິ່ນນີ້ຈະຢູ່ຕາມພູເຂົາຫີນບູນພີ່ນ້ອງເອີຍເນາະ, ເລາະລຽບໄປເລີຍເດ້ໝູ່ບ້ານເພິ່ນ. ເຮືອນຊານຢູ່ເຂດນີ້ຈະເປັນເຮືອນຊານທີ່ວ່າດັ້ງເດີມນະ, ເປັນເຮືອນຊານດັ້ງເດີມຂອງຄົນຊົນເຜົ່າບຣູເຮົາ. ນີ້ 360 ອົງສາ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຢູ່ໃນທ່າມກາງຂຸນເຂົາພີ່ນ້ອງ. ມື້ນີ້ກໍອາກາດຢູ່ທາງເຂດນີ້ນີ້ແມ່ນອາກາດມືດຄຶ້ມ, ຝົນຢາກຕົກ ແລ້ວກໍໜາວແດ່ພີ່ນ້ອງ, ເພາະວ່າຢູ່ທາງເຂດນີ້ຕິດກັບຫວຽດນາມນັ້ນເອງ, ກໍເລີຍວ່າເຮັດໃຫ້ໄດ້ຮັບລະດູການ ຫຼືວ່າອາກາດຈາກຫວຽດນາມເນາະ 50 ເປີເຊັນພີ່ນ້ອງເອີຍເນາະ. ອາກາດຈາກຫວຽດນາມທາງນີ້ໄດ້ໄດ໋ ຈະໄດ້ໜາວ. ທາງລາວນີ້ຈະຝົນຕົກ ແລະ ທາງຫວຽດນາມຈະໜາວນະ. ເອົາ ນີ້ຄືທົ່ງນາເພິ່ນ. ທາງເຂດນີ້ເພິ່ນຈະເຮັດນາພ້ອມກັບອັນນັ້ນພີ່ນ້ອງ, ພ້ອມກັບຫວຽດນາມນະ. ແຕ່ວ່າທາງບ້ານເຮົານີ້ ຖ້າເຮັດນາຍາມນີ້ຈະຮ້ອງວ່ານາແຊງ ຫຼືວ່ານາປັງພີ່ນ້ອງ. ນາສອງສາມໄຮ່ນະ ຢູ່ໃກ້ໆອັນນັ້ນເຮືອນເພິ່ນ. ນາທາງເຂດນີ້ເຂົາຈະໃຊ້ແຕ່ຂີ້ງົວ ຂີ້ຄວາຍ ຫຼືວ່າຝຸ່ນຄອກຕ່າງໆ ພີ່ນ້ອງເນາະ, ເຂົາຈະບໍ່ໄດ້ໃຊ້ສານເຄມີ. ເຂົ້າເຂົານີ້ຈະງາມຂະໜາດໃດພີ່ນ້ອງເອີຍເນາະ, ເຂົ້າເຂົາຈະງາມຂະໜາດ ດຳເອົາເດີພີ່ນ້ອງ, ເຂົາຈະດຳເອົາເນາະ. ບັກງາມເລີຍພີ່ນ້ອງເອີຍ, ບັກງາມໆເລີຍ. ທາງເບື້ອງພຸ້ນຈະເປັນຄຸ້ມກາງພີ່ນ້ອງ, ຖ້າເຮົາຫຍັບໄປອີກຈະເປັນຄຸ້ມເໜືອນະ. ບ້ານເພິ່ນນີ້ຈະມີແມ່ນ້ຳຂັ້ນໄວ້ນະ, ຈະເອີ້ນວ່າເປັນຫ້ວຍທີ່ວ່າເຮົາຂັ້ນໄວ້. ເອົາ ນ້ຳທີ່ເພິ່ນໃຊ້ຢູ່ນີ້ຈະເປັນນ້ຳລິນພີ່ນ້ອງເນາະ. ນີ້ຄືນ້ອງສາວເພິ່ນນີ້ ເອົາໝາກເຂືອ ໝາກເຜັດ ປົວບໍ່ ມາລ້າງເນາະ. ສະບາຍດີພໍ່. ໂອ້ ອັນນີ້ຈະເປັນນ້ຳລິນເນາະ, ນ້ຳລິນມາແຕ່ພຸ້ນບໍ່? ເຊບັງຫຽງບໍ່? ມາແຕ່ພູ. ໂອ້ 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 ນ້ຳທໍ່ໄຫຼມາແຕ່ພູເນາະ. ໂອ້ ວິວເຮືອນເພິ່ນນີ້ຄັກຂະໜາດເລີຍ. ອັນນີ້ນາເຈົ້າບໍ່? ນານ້ອຍເນາະ ນາໃກ້ເຮືອນເລີຍ. ພີ່ນ້ອງເບິ່ງທາງຫຼັງເຮືອນເພິ່ນນີ້ ວິວພູເຂົາ ຂ້າງໆເຮືອນນີ້ກໍເປັນນານະ. ອັນນີ້ຄືນ້ຳເພິ່ນໃຊ້ ນ້ຳນີ້ໄຫຼມາແຕ່ພູ ເພິ່ນຕໍ່ມາແຕ່ພູ ເພິ່ນຕໍ່ມາເອງເລີຍບໍ່? ໂອ້ ໄກບໍ່ຈາກເຮືອນນີ້? ເຍີງເລີຍເນາະ ເກືອບຫຼັກໜຶ່ງສອງຫຼັກພຸ້ນບໍ່ຈັກ 3 ຫຼັກ 3 ກິໂລແມັດພີ່ນ້ອງເອີຍເນາະ. ຈະເປັນນ້ຳລິນໄຫຼຕະຫຼອດປີເລີຍ. ອັນນີ້ ງວຍເດີກໍຢູ່ນີ້ ກວຍເດີກໍຢູ່ນີ້. ນ້ຳດື່ມ ນ້ຳກິນ ນ້ຳອາບ ແຕ່ງຢູ່ຄົວກິນຕ່າງໆຢູ່ນີ້ໝົດເລີຍ. ຈັກຄົນໃຊ້ຢູ່ນີ້ ໝົດບ້ານ? ໂອ້ ຄຸ້ມດຽວໃຊ້ນຳກັນເລີຍ. ຍາມແລງໆ ຜູ້ສາວຜູ້ບ່າວ ຜູ້ເຖົ້າຜູ້ແກ່ຈະມາອາບນ້ຳຢູ່ນີ້ພີ່ນ້ອງເອີຍເນາະ. ອາບນ້ຳຢູ່ນີ້ ນ້ຳຢູ່ນີ້ໄຫຼລົງນີ້ກໍໄປໄຫຼລົງໄຮ່ນາ ໄຫຼລົງນາແລ້ວກໍໄຫຼລົງໄປໃສ່ເຊບັງຫຽງ. ມີນາອີກເນາະ ຕໍ່ໄປອີກ. ຄັກໆໆ ພີ່ນ້ອງເອີຍ ເອົາ ແລ້ວກໍໄຫຼລົງນ້ຳເຊຕໍ່. ເອົາ ຂອບມົກຂອບໃຈພໍ່. ອັນນີ້ຄືບ້ານນາ ວິຖີຊີວິດແບບດັ້ງເດີມອີ່ຫຼີ ໝູ່ບ້ານເພິ່ນພີ່ນ້ອງ ຍອມຮັບ. ບ້ານນີ້ຈະເປັນບ້ານໜຶ່ງທີ່ວ່າຢູ່ໃນເສັ້ນທາງໂຮຈິມິນແຕ່ສະໄໝກ່ອນ. ຖ້າວ່າເຮົາເຂົ້າມາບ້ານນີ້ ເຮົາຈະເຫັນວັດຖຸເກົ່າແຕ່ກີ້ ກໍຄືຊາກລະເບີດເນາະ ຊາກລະເບີດທໍ່ສົ່ງນ້ຳມັນ. ນີ້ຄືເພິ່ນໄດ້ເອົາມາເຮັດນີ້ ອັນຕັ້ງເສົາຈານດາວທຽມນີ້ ຈະເປັນທໍ່ສົ່ງນ້ຳມັນນະ. ອັນນີ້ຄືທໍ່ສົ່ງນ້ຳມັນເພິ່ນພີ່ນ້ອງເນາະ. ນີ້ ທໍ່ສົ່ງນ້ຳມັນມາແຕ່ຫວຽດນາມ ແຕ່ສະໄໝສົງຄາມນີ້ ເຂົາເຈົ້າຈະຝັງໄວ້ຕາມດິນໄປ ຕາມດິນໄປ ເພື່ອວ່າຈະສົ່ງນ້ຳມັນມາແຕ່ຫວຽດນາມ ແລ້ວໄປໃສ່ລົດຖັງ ໃສ່ຍົນຕ່າງໆ ພີ່ນ້ອງເນາະ ໃສ່ລົດບັນທຸກຕ່າງໆນະ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ໄດ້ນັ້ນແຫຼະພີ່ນ້ອງ ບໍ່ມີສົງຄາມແລ້ວ ຊາວບ້ານເຂົາເຈົ້າກໍເອົາມາເຮັດເປັນເສົາເຮືອນກໍມີ ເອົາມາເຮັດເປັນເສົາຈານດາວທຽມແບບຊີ້ກໍມີ. ນີ້ ເພິ່ນຈະມາເຮັດເປັນເສົາເຮືອນ ເຫັນບໍ່ເນາະ ເຮັດເປັນເສົາເຮືອນ. ຕາມບໍລິເວນນີ້ ເມື່ອກ່ອນນີ້ຈະມີແຕ່ຂຸມລະເບີດ ຂຸມບອມເຕັມໄປໝົດ ແຕ່ວ່າຊາວບ້ານເຂົາມາຢູ່ປັດຈຸບັນບໍ່ມີແລ້ວແຫຼະເນາະ. ເຂົາກໍຖົມໄປນຳພີ່ນ້ອງເອີຍເນາະ ຈະເປັນສວນຜັກແຫຼະ ແຕ່ກ່ອນເປັນຂຸມບອມ ເຮັດເປັນສວນຜັກ ປູກຜັກແຫຼະ. ເອົາ ເຮົາມາໃນເຂດນີ້ນີ້ ເພິ່ນໄດ້ຫ້ອງນ້ຳແລ້ວບັດນີ້ ເພິ່ນມີຫ້ອງນ້ຳແລ້ວ ຄືຫ້ອງວິດຫ້ອງຖ່າຍເພິ່ນຢູ່ຫວ່າງນີ້ພີ່ນ້ອງເນາະ. ບາງຄົນຖາມ ໂອ້ ຫ້ອງຖ່າຍຊາວບ້ານເຂົາຢູ່ໃສ? ອ້າວ ຢູ່ແບບຊີ້ແຫຼະພີ່ນ້ອງເນາະ. ອັນນີ້ຄືຫ້ອງຖ່າຍແບບຫ້ອງນ້ຳແບບຄລາສສິກນະ ເພິ່ນຊິເອົາຜ້າກະແຕະສານເອງ ແລ້ວກະຫຼັງຄາຊິເປັນຫຼັງຄາສັງກະສີນະ ໄມ້ໂຄງຕ່າງໆ ຄືໄມ້ຢາງບົງ ທີ່ວ່າເພິ່ນເອົາມາເຮັດ. ສະບາຍດີ. ສະບາຍດີ. ເຮັດເອງເລີຍເນາະ. ອັນນີ້ສານກະແຕະ. ສານອັນນີ້ ໂອ້ ເພິ່ນ ສານປະຕູເຮັດ ສານກະແຕະຊິເຮັດປະຕູຫ້ອງນ້ຳ. ສານເອງ. ເຮັດແລ້ວຈັກມື້ນີ້? ກໍເຈັດແປດມື້ແລ້ວ. ເຈັດແປດມື້ ເຮັດຄົນດຽວເລີຍ? ຄົນດຽວ. ແຕ່ກ່ອນນີ້ບໍ່ມີຫ້ອງນ້ຳທາງນີ້ ຖ້າວ່າເພິ່ນຊິເຂົ້າໄປຖ່າຍ ເພິ່ນກໍເຂົ້າປ່າພຸ້ນແຫຼະ ສະຊາຍເດ້ກ່ອນເນາະ. ແຕ່ວ່າມາປັດຈຸບັນນີ້ກໍມີແລ້ວຫ້ອງນ້ຳ ບັດນີ້ສະບາຍແລ້ວ ບັດນີ້ບໍ່ໄດ້ໄປປ່າແລ້ວ ໄຄກວ່າເກົ່າ. ຕາມບໍລິເວນເຮືອນຊານແຖວເຂດນີ້ມີແຕ່ສວນຜັກເນາະ. ເມື່ອກ່ອນນີ້ທາງນີ້ຂຸມບອມຄືຊິຫຼາຍເນາະ. ຂຸມບອມໝົດແລ້ວນີ້ ຫວ່າງອັນປູກຜອກປູກຜັກນີ້ເນາະ. ດຽວນີ້ມັນຖົມໝົດແລ້ວ ຖົມແລ້ວ ຄົນມາຢູ່ຫຼາຍແລ້ວກໍຖົມ ເປັນສະຖານທີ່ປຸກເຮືອນປຸກຊານຂອງລູກຂອງຫຼານລຸ້ນຕໍ່ໆໄປພີ່ນ້ອງ. ເອົາ ນີ້ເພິ່ນກຳລັງຈະເຮັດປະຕູຫ້ອງນ້ຳເພິ່ນເນາະ. ປະຕູຫ້ອງນ້ຳຍັງບໍ່ມີ ເອົາອັນສັງກະສີຂັ້ນໄວ້ກ່ອນໜ້ອຍໜຶ່ງ ເວລາຊິຖ່າຍກະຈັກໜ້ອຍກໍແລ້ວແລ້ວນີ້ ສານເອງເລີຍ. ອັນນີ້ໄມ້ພາງບໍ່? ໂອ້ ເອົາໄມ້ພາງ ໄມ້ພຸງໄມ້ພາງເນາະ. ທາງນີ້ຈະມີຫຼາຍ ຫຼາຍ ທາງນີ້ຈະມີຫຼາຍ. ທາງບ້ານເຮົານີ້ຕ້ອງໄດ້ຊື້ເອົາເດ້ ໂອ້ ການຊັກສານຕ່າງໆ ຕິບຂອກຕິບເຂົ້າໄດ້ຊື້ເອົາໝົດ. ແຕ່ບ້ານເພິ່ນນີ້ ເພິ່ນເປັນເລື່ອງຈັກສານ ເອົາ ຕັດເອົາ ຕັດເອົາມາແລ້ວກໍສານເອງເນາະ ສານເອງ ເອງ. ສະບາຍດີ. ເພິ່ນຫູໜວກ. ໂອ້ ເພິ່ນຫູໜວກ ເຈົ້າ. ເອົາ ເພິ່ນຊິໄປຕັກນ້ຳ. ອັນນີ້ ຄຸທີ່ເພິ່ນໃຊ້ນີ້ເປັນຄຸນັ້ນເດ້ພີ່ນ້ອງ ເປັນຄຸແຕ່ສະໄໝສົງຄາມນະ ຄຸໂຍມນະ ຄຸໂຍມ ຄຸໂຍມນີ້ ເພິ່ນມາຕັກນ້ຳຢູ່ນີ້ແຫຼະເນາະ. ເອົາ ເອົາເລີຍ. ເພິ່ນຫູບໍ່ດີ ເພິ່ນຫູໜວກ ເວົ້າບໍ່ໄດ້ຍິນນະ. ນີ້ຄຸທີ່ເພິ່ນໃຊ້ ເຫັນບໍ່ພີ່ນ້ອງ? ຄຸໜ້າຈະເປັນຄຸໂຍມແຕ່ສະໄໝສົງຄາມນະ ເກືອບ 100 ກວ່າປີແລ້ວແຫຼະຄຸເນາະ ອາຍຸຂອງຄຸ. ແຕ່ວ່າໃນເມືອງເຮົານີ້ບໍ່ມີແລ້ວແຫຼະຄຸນີ້ ສ່ວນຫຼາຍຈະເປັນຄຸຢາງແລ້ວຂອງເຮົານະ ເພິ່ນຍັງໃຊ້ຢູ່ພີ່ນ້ອງ ຢູ່ໃນບ້ານເພິ່ນຈະມີຫຼາຍເນາະ. ຢູ່ທາງເຂດນີ້ເພິ່ນບໍ່ໄດ້ແບ່ງໜ້າທີ່ກັນເດີພີ່ນ້ອງ ເພິ່ນບໍ່ໄດ້ແບ່ງໜ້າທີ່ວ່າໃຫ້ຜູ້ຍິງຕັກນ້ຳບໍ່ຫຍັງ ຜູ້ຊາຍກໍຕັກນ້ຳໄດ້ ຜູ້ຍິງກໍຕັກນ້ຳໄດ້ ຜູ້ເປັນລູກເປັນຜົວຕ່າງໆ ກໍເຮັດຊ່ອຍກັນໄດ້ໝົດເນາະ. ສຳບາຍດີ ເປາະຈະແຫຼະ ຈຸຈະແຫຼະ ເບິ່ງ ໄອ້ເບິ່ງແດ່. ອັນນີ້ມັນ ໂອ້ ໃບມັນ ໄປເອົາໃບມັນມາຕົ້ມ. ນີ້ ອັນນີ້ຄືພໍ່ແມ່ເຂົາເຈົ້າມອບວຽກໃຫ້ ຄືໄປຫາເກັບຜັກຢູ່ບ້ານຢູ່ສວນເນາະ ອ້າຍແມ່ນບໍ່? ແມ່ນລະ. ເຂົາຮຽນຮູ້ແຕ່ຍັງນ້ອຍໆ ສາມຄົນເຂົານ້ອຍໆນີ້ ໄປຫາເຮັດວຽກເຮືອນເຮັດຊານ. ເອົາ ຍ່າງເລາະກ່ອນພີ່ນ້ອງເນາະ. ມາໃນມຸມນີ້ນີ້ ຊົນໆບ້ານເນາະ ຈະເປັນຄຸ້ມໃຕ້ເຮົານະ. ເຮືອນຊານກໍຄືເຫັນ ບາງຄົນກໍເປັນເຮືອນຫຼັງໃຫຍ່ພີ່ນ້ອງ ບາງຄົນກໍເຮືອນຫຼັງນ້ອຍ. ຖ້າວ່າເຮົາເຫັນຫຼັງນ້ອຍໆແບບຊີ້ນີ້ ຄືເຮືອນທີ່ວ່າເພິ່ນກຳລັງສ້າງຄອບຄົວໃໝ່ແຫຼະ ມາຢູ່ນີ້ເນາະ. ການສ້າງຄອບຄົວໃໝ່ຂອງເຂົານີ້ກໍຕ້ອງໄດ້ເຮັດເຮືອນຫຼັງໃໝ່ ບໍ່ຢູ່ນຳພໍ່ນຳແມ່. ແຕ່ວ່າບ້ານເຮົານີ້ຈະ ອັນນັ້ນ ຂັ້ນຫ້ອງໃຫ້ຢູ່ ແຕ່ວ່າເພິ່ນນີ້ຈະບໍ່ໄດ້ຂັ້ນຫ້ອງ ຈະສ້າງເປັນເຮືອນຫຼັງໃໝ່ຕ່າງຫາກ. ກໍຄືເຫັນພີ່ນ້ອງ ຫຼັງນ້ອຍໆ ຢູ່ໃກ້ພໍ່ໃກ້ແມ່ແບບນີ້ແຫຼະເນາະ. ໂອ້ ອັນນີ້ຄືລູກບອມນະ ຫຼືວ່າລູກປືນໃຫຍ່ນະ ລູກປືນໃຫຍ່ ເພິ່ນເອົາມາເຮັດຖັງດັງ ເອົາໄວ້ຮອງຕີພ້າ ຕີມີດ ຕີແວກຕ່າງໆ ພີ່ນ້ອງ. ຢູ່ທາງເຂດນີ້ຈະມີຫຼາຍເດີ ຢູ່ທາງເຂດນີ້ຈະມີຫຼາຍ. ອັນນີ້ຄືຖັງດັງນະ ຖັງດັງ. ປັນຊວນ ຍອມຮັບວ່າວິຖີຊີວິດຢູ່ທາງນີ້ຍັງເປັນວິຖີຊີວິດແບບດັ້ງເດີມເດີພີ່ນ້ອງ. ເຖິງວ່າຈະມີໄຟຟ້າ ມີສັນຍານໂທລະສັບແລ້ວນະ ຢູ່ທາງເຂດນີ້ເນາະ ແຕ່ວ່າຊາວບ້ານເຂົາເຈົ້າກໍຍັງໃຊ້ວິຖີຊີວິດແບບດັ້ງເດີມຢູ່ພີ່ນ້ອງ. ອັນນີ້ກໍເປັນຫ້ອງນ້ຳເດີ ອັນນີ້ຄືຫ້ອງນ້ຳທີ່ວ່າເພິ່ນສ້າງມາໃໝ່. ໂຕນີ້ກໍຊິດີແດ່ ເປັນໄມ້ລະ ເປັນໄມ້ເນາະ. ທາງຫຼັງຫ້ອງນ້ຳມານີ້ກໍຊິເປັນອັນນັ້ນ ເປັນຫວ່າງປູກຜັກ ມີຜັກບົ້ງ ນີ້ເນາະ ມີຜັກບົ້ງ ຫອມປ້ອມເນາະ ຜັກບົວນະ ຢູ່ນີ້ເພິ່ນປູກ. ຮົ້ວດີໃດ໋ ຮົ້ວເປັນຕາໜ່າງແລ້ວເນາະ. ອັນນີ້ຈະເປັນຂຸມລະເບີດເດີທາງໜ້ານີ້ ອັນນີ້ບໍ່ແມ່ນຂຸມໜອງປາເດ້ພີ່ນ້ອງ. ຕາມເຂດນີ້ຈະມີຂຸມແບບຊີ້ຫຼາຍ. ຫຼັງຈາກທີ່ວ່າຊາວບ້ານເຂົາເຈົ້າມາຢູ່ແລ້ວ ເຂົາກໍພາກັນຖົມ ຖົມແລ້ວກໍເຮັດເປັນເດີ່ນ ບາງຄົນກໍຖົມ ບາງຄົນກໍເຮັດເປັນຫວ່າງລ້ຽງງົວລ້ຽງຄວາຍ ບາງຄົນກໍເຮັດເປັນຫວ່າງປູກຝັງ ພີ່ນ້ອງເອີຍເນາະ. ຂຸມບົມຂຸມລະເບີດ. ເຮືອນຊານເພິ່ນນີ້ ຂ້າງເຮືອນຂ້າງຊານເພິ່ນຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ. ອັນນີ້ຈະເປັນທໍ່ສົ່ງນ້ຳມັນ ໜຶ່ງ ສອງ ສາມ ສີ່ ໂອ້ ຢູ່ທາງເຂດນີ້ຈະມີຫຼາຍພີ່ນ້ອງ ທໍ່ສົ່ງນ້ຳມັນນີ້ເນາະ. ເພິ່ນເອົາມາເຮັດເປັນຄື ເປັນຂ້າງເຮືອນເພິ່ນເລີຍນະ. ນີ້ ໜ້າບ້ານເພິ່ນນີ້ເປັນພູເຂົານະ ພູເຂົາ 360 ອົງສາ ພູເຂົາຫີນປູນເດີ ໃນໜ້າບ້ານເພິ່ນນີ້. ແລ້ວກໍເປັນທົ່ງໄຮ່ທົ່ງນາ ເຮົາລົງໄປພຸ້ນພີ່ນ້ອງ ໄປຂ້າງໜ້າລົງໄປພຸ້ນ ຈະເປັນອັນນັ້ນນະ ຈະເປັນເຊບັ້ງຫຽງນັ້ນເອງເນາະ. ເອົາ ດຽວຍ່າງເລາະໆເບິ່ງບັນຍາກາດໝູ່ບ້ານເພິ່ນກ່ອນພີ່ນ້ອງ ຍ່າງເລາະໆຕື່ມເບິ່ງນີ້. ທາງເຂດນີ້ນີ້ ບາງຄົນເຂົາກໍມີໄຟຟ້າໃຊ້ນະ ບາງຄົນເຂົາກໍບໍ່ມີພີ່ນ້ອງ. ຖ້າຜູ້ໃດທີ່ບໍ່ມີໄຟຟ້າ ເຂົາຈະຕຳເຂົ້າເອົາ ເຂົາຈະຕຳເຂົ້າເອົາ. ຄືເຫັນແຫຼະ ແຕ່ລະຫຼັງຄາເຮືອນມັນຕ້ອງມີແຫຼະ ຄົກສາກຕຳເຂົ້າພີ່ນ້ອງເນາະ ຢູ່ຫວ່າງນີ້. ອັນນີ້ເຂົາຍັງບໍ່ທັນໄດ້ຕຳນີ້ ເມື່ອກີ້ນະ ບ່າວໂນດໄປຖ່າຍມາກັບເພິ່ນຫາກະຕຳນະ ຍັງບໍ່ທັນແລ້ວ. ອັນນີ້ຄືເຄື່ອງສີເຂົ້າບູຮານຂອງຊາວບ້ານເຂົາເຈົ້ານະ ເຄື່ອງສີເຂົ້າບູຮານ. ຖ້າວ່າເຂົາເຈົ້າຊິສີເຂົ້າກໍໃຊ້ເຄື່ອງອັນນີ້ພີ່ນ້ອງເອີຍເນາະ ເປັນຄົກເປັນສາກ. ເຮືອນຊານເຂດນີ້ຈະເປັນເຮືອນຊານແບບດັ້ງເດີມນະ ເຮືອນຊານແບບດັ້ງເດີມອີ່ຫຼີພີ່ນ້ອງເນາະ. ຍາມນີ້ກໍຄືຊິເຫັນເຂົາເຮັດໄຮ່ເຮັດນາແລ້ວພີ່ນ້ອງເນາະ ຍາມນີ້ເຂົາເຮັດໄຮ່ເຮັດນາແລ້ວ. ລົງມານີ້ຊິເປັນນາເຂົາເຈົ້າ ໄຮ່ນີ້ເຂົາກຳລັງຖາງພີ່ນ້ອງ ຊ່ວງນີ້ເຂົາກຳລັງຖາງ ແຕ່ວ່ານານີ້ເຂົາຈະເຮັດພ້ອມກັບຫວຽດນາມເລີຍນະ ບັກງາມໆເລີຍພີ່ນ້ອງເນາະ. ສ່ວນບ້ານນີ້ ຢູ່ທາງບ້ານນາໃຕ້ນີ້ ມີແຕ່ປະມານ 10 ປາຍກວ່າຫຼັງຄາເຮືອນພີ່ນ້ອງ ປະມານ 12 13 ຫຼັງຄາເຮືອນນີ້ແຫຼະເນາະ. ແຕ່ວ່າດີຢ່າງດຽວຄືຊາວບ້ານເຂົາເຈົ້າຈະມີນາ ຈະມີນາແລ້ວເນາະ. ມາທາງນີ້ຈະເປັນທົ່ງນາທັງໝົດເລີຍນະ. ບອກເລີຍວິວບັກງາມໆ ພີ່ນ້ອງເນາະ ວິວບັກງາມໆເລີຍ. ຢູ່ທາງເຂດນີ້ບໍ່ມີໂຮງຈັກໂຮງງານເດີພີ່ນ້ອງເນາະ. ການໃຊ້ຊີວິດຂອງຊາວບ້ານເຂົາເຈົ້າກະຊິຢູ່ຕາມທຳມະຊາດແບບ 100% ນະ ແບບ 100% ເລີຍ. ນີ້ ນີ້ເຫັນບໍ່? ບໍ່ມີໂຮງຈັກໂຮງງານ ມີແຕ່ຢູ່ກັບທຳມະຊາດແບບຊີ້. ພູທາງໜ້ານີ້ມີໝູປ່າ ມີໄກ່ປ່າ ກະເລັນກະລອກ ພີ່ນ້ອງ. ຊາວບ້ານກະຫາຢູ່ຫາກິນຕາມນີ້ແຫຼະ. ແລ້ວກະຂ້າງໜ້າຕໍ່ໄປນີ້ກະຊິເປັນເຊບັ້ງຫຽງເນາະ. ຍາມປາເຂົາກະກິນປາຢູ່ນີ້ພີ່ນ້ອງເອີຍ. ຍາມແລງໆ ຊາວບ້ານເຂົາເຈົ້າຈະໄປໄຫຼມອງ ຫຼືວ່າໄປຫາຍິງປາເນາະ ຕາມເຊບັ້ງຫຽງ ເພາະວ່າຊ່ວງນີ້ນ້ຳມັນລົງແລ້ວ ນ້ຳມັນລົງແລ້ວພີ່ນ້ອງ. ເບິ່ງພີ່ນ້ອງເອີຍ ເຂົາເຈົ້າມາແຕ່ຊັກເຄື່ອງແລ້ວນີ້ ມາຊັກເຄື່ອງ ເຊບັ້ງຫຽງພຸ້ນບໍ່? ມາແຕ່ຊັກເຄື່ອງຢູ່ເຊບັ້ງຫຽງພຸ້ນ. ໂອ້ ເພາະວ່າຢູ່ທາງເຂດນີ້ນ້ຳປະປາບໍ່ມີພີ່ນ້ອງເນາະ ເວລາໃຊ້ນ້ຳຕ່າງໆນີ້ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ເດັກນ້ອຍ ໄວລຸ້ນຕ່າງໆນີ້ ເຂົາຈະອາບນ້ຳນ້ຳລິນ ນ້ຳຫ້ວຍ ນ້ຳເຊພີ່ນ້ອງ ທາງເຂດນີ້ນະ. ຊັກເຄື່ອງຄືກັນ ກະຊິໄປຊັກເຄື່ອງຢູ່ນ້ຳເຊພຸ້ນແຫຼະພີ່ນ້ອງເນາະ. ຍ່າງເລາະມາກໍຢາກໝົດແລ້ວ ເຮືອນຊານເພິ່ນເຂດນີ້ບໍ່ຢາກມີແລ້ວເດ້ພີ່ນ້ອງເອີຍເນາະ. ເຮືອນຊານກໍຫຼັງບໍ່ໃຫຍ່ນະ ຄືກັບຢູ່ໃນບ້ານໃຫຍ່ເພິ່ນ. ສຳບາຍດີແມ່ ໄປໃສ? ໄປສວນ. ໄປສວນ. ໂອ້ ໄປໄຮ່ໄປສວນເນາະ. ຖື ເຂົາຮ້ອງຫຍັງທາງນີ້ ອັນນີ້ນະ ກະຕ່ານີ້ ເຂົາຮ້ອງຫຍັງທາງນີ້? ພາສາເຈົ້າຮ້ອງຫຍັງ? ນີ້ ຊາງ. ຊາງ. ໂອ້ ຖືຊາງໄປນຳ ຊາງ ບ້ານເຮົາບໍ່ມີແລ້ວ ບ້ານເຮົານີ້ບໍ່ມີເລີຍແຫຼະພີ່ນ້ອງເອີຍ. ຕັ້ງບໍ່ມີມາແຕ່ໃດແຫຼະບ້ານເຮົານີ້ ທ່ານເພິ່ນຈະມີຊາງ ມີກະພາງເນາະ ແບກໃສ່ຫຼັງໄປຊີ້ ເພິ່ນຈະໄປສວນແມ່ເພິ່ນ. ເຢິງບໍ່? ເຢິງບໍ່? ທາງນີ້ແຫຼະ ສອນເນາະ ສອນໃຫ້ລູກເນາະ. ເບິ່ງນີ້ ເພິ່ນສອນໃຫ້ລູກສາວເພິ່ນຕຳເຂົ້ານະ ເພາະວ່າຖ້າແຕ່ງງານໄປແຫຼະ ເພິ່ນນີ້ແຫຼະຕຳເຂົ້າໃຫ້ຜົວ ໃຫ້ແມ່ຍ່າໃນອະນາຄົດ ແມ່ນເນາະ. ຕ້ອງໄດ້ຕຳເດ້ເນາະ ບັດໄດ້ສ້າງຄອບຄົວໄປບັດໃຫຍ່ນີ້ ແລ້ວກະຕອນນີ້ຊ່ອຍແມ່ກ່ອນນີ້ ໃຫຍ່ມານີ້ຕ້ອງຊ່ອຍແມ່ ທັງເອື້ອຍທັງນ້ອງ ອາດຈະຊ່ອຍແມ່ແບບຊີ້ພີ່ນ້ອງນີ້. ງາມເນາະ ຍາຍກໍງາມເນາະ. ແມ່ນ ໜ້າຕາດີເນາະ ໜ້າຕາງາມເນາະ. ຜົມນີ້ຍ້ອມບໍ່? ແຕ່ກ່ອນຍັງແຕ່ງກັນ. ໂອ້ ແບບເກີດມາແລ້ວເປັນແບບນີ້ເລີຍ. ນີ້ ຍ້ອມຍັງແຕ່ງກັນ. ຄືວ່າຜົມຍ້ອມເດ້ພີ່ນ້ອງ ນີ້ເຫັນເນາະ ຜົມຍ້ອມ ຕຳເລີຍລະ ຕຳ ຕຳລູກ ຕຳ. ຜົມບໍ່ໄດ້ຍ້ອມ ໜ້າຕາເປັນຕາແພງເນາະ. ງາມທີ່ສຸດເລີຍເນາະ. ງາມທີ່ສຸດເລີຍ ແມ່ນນະ. ເອົາ ແມ່ຊິເອົາໄປຜັດບາດນີ້ ລູກຕຳແລ້ວແມ່ເອົາໄປຜັດໄປ. ເອົາ ອັນນີ້ຄືການຮຽນຮູ້ຂອງເດັກນ້ອຍໃນເຂດຊົນນະບົດ. ລູກຜູ້ເປັນຜູ້ຍິງນີ້ຕ້ອງໄດ້ຮຽນຕຳເຂົ້າພ້ອມພີ່ນ້ອງເນາະ ຮຽນຕຳເຂົ້າ ຮຽນໜຶ້ງເຂົ້າຕ່າງໆໄດ້ຢູ່ທາງເຂດນີ້. ຖ້າວ່າໄດ້ແມ່ເກີດລູກມາອີກຜູ້ໜຶ່ງ ໄດ້ນ້ອງສາວນ້ອງຊາຍ ກໍຕ້ອງໄດ້ຮຽນເອົານ້ອງນຳ. ເອົາ ອັນນີ້ກໍຄືວິຖີຊີວິດເພິ່ນເນາະ ກໍຄືກັບອັນທາງໃນເມືອງແຕ່ກ່ອນພີ່ນ້ອງ 20 ປີກ່ອນກໍແນວນີ້ຄືກັນນະ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ມີແຫຼະ ທີ່ວ່າເອົານ້ອງ ກໍເຖິງວ່າປະມານ 4-5 ປີແລ້ວຮູ້ຈັກເອົານ້ອງພີ່ນ້ອງ. ໃນນີ້ຄົນໃນເມືອງເຮົາ 4-5 ປີຍັງຫຼິ້ນຍັງຫົວຢູ່ ຍັງບໍ່ຮູ້ຈັກຮອດເອົານ້ອງເນາະ. ແຕ່ວ່າເດັກນ້ອຍໃນເຂດຊົນນະບົດນີ້ 4-5 ປີນີ້ເຂົາອຸ້ມນ້ອງເດ້ ໃນບ້ານເຂົາເຈົ້າ ອຸ້ມນ້ອງ ຊ່ອຍແມ່ເອົານ້ອງເນາະ ຮຽນຕຳເຂົ້ານີ້ເຫັນບໍ່? ອຸ້ມນ້ອງເລີຍນີ້ເນາະ ອາຍຸຍັງນ້ອຍໆ ຮຽນຮູ້ເອົານ້ອງ. ເອົາ ຍ່າງເລາະອີກໜ້ອຍໜຶ່ງພີ່ນ້ອງ ເພາະວ່າມາໂຊນນີ້ກໍຊິມີປະມານອີກສາມຫຼັງຄາເຮືອນເທົ່ານັ້ນແຫຼະເນາະ ແລ້ວກໍໝົດບ້ານເພິ່ນນີ້. ອັນນີ້ຄືບ້ານນາເດີພີ່ນ້ອງ ບ້ານນາ ຈຸດຊຸມຜາບັງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມາເຂດຊົນໆບ້ານກໍຊິເປັນບ້ານແບບເຮືອນແບບດັ້ງເດີມນະ ເຮືອນແບບດັ້ງເດີມ ເຮືອນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ຢູ່ປະມານ 5-6 ປີແລ້ວພີ່ນ້ອງເນາະ ລ້ຽງລູກໄປນຳເນາະ. ຖ້າວ່າຊິເຮັດເຮືອນເຮັດຊານຫຼັງໃຫຍ່ກໍເຮັດບໍ່ໄດ້ພີ່ນ້ອງ ຄຸມື້ນີ້ເສດຖະກິດຄຸມື້ນີ້ແບບຍັງຍາກຢູ່ເນາະ. ແລ້ວກະປ່າໄມ້ກໍບໍ່ຄ່ອຍມີຫຼາຍຄືແຕ່ກ່ອນພີ່ນ້ອງເນາະ. ສະນັ້ນນະ ຜູ້ເປັນຄົນລຸ້ນຫຼັງ ເປັນລູກເປັນຫຼານທີ່ສ້າງຄອບຄົວໃໝ່ ກະຊິໄດ້ແຕ່ເຮືອນປະມານນີ້ໄປກ່ອນພີ່ນ້ອງເອີຍເນາະ. ຖ້າວ່າມີເງິນມີຄຳພຸ້ນແຫຼະ ອີກ 10 ປີຂ້າງໜ້າ ໃນອະນາຄົດເຂົາອາດຈະມີເຮືອນຫຼັງໃຫຍ່ຂຶ້ນກວ່າເກົ່າເນາະ. ເພາະວ່າການຫາຢູ່ຫາກິນຢູ່ທາງເຂດນີ້ກໍເພິ່ງທຳມະຊາດແບບ 100% ພີ່ນ້ອງເນາະ ເພິ່ງທຳມະຊາດແບບ 100%. ການຄ້າຂາຍກໍຄ້າຂາຍເຄື່ອງຜົນລະປູກຕ່າງໆເນາະ ຫຼືວ່າສັດລ້ຽງຕ່າງໆ ກໍຕາມລະດູການນັ້ນເອງພີ່ນ້ອງເອີຍເນາະ. ກໍເລີຍວ່າກະເງິນຄຳເພິ່ນກໍອາດຈະບໍ່ມີຫຼາຍເນາະ ອາດຈະບໍ່ມີຫຼາຍ ແຕ່ວ່າເຂົາກໍມີຄວາມສຸກໄປອີກແບບ ເພາະວ່າເຂົາເຈົ້າບໍ່ໄດ້ແລ່ນເລັ່ງກັບເວລາຕ່າງໆ ຫຼືວ່າໄປຂາຍແຮງງານ ໂຮງຈັກໂຮງງານ ຫ້ອງລາຫ້ອງການຕ່າງໆ ພີ່ນ້ອງ. ແຕ່ວ່າເຂົາກໍມີຄວາມສຸກໃນມຸມຂອງເຂົານັ້ນເອງເນາະ ເພາະວ່າທາງນີ້ເຂົາຈະເຮັດສວນເຮັດໄຮ່ ພີ່ນ້ອງເອີຍເນາະ. ເງິນນີ້ຈະເຂົ້າ ເກືອບທຸກໆປີພີ່ນ້ອງ ເຂົາຈະເກັບເງິນເປັນກ້ອນເດີ ທາງນີ້ເຂົາຈະເກັບເງິນເປັນກ້ອນ ຈະບໍ່ຄືເຮົາ ຈະໃຊ້ເງິນເປັນເດືອນ. ທາງນີ້ອາຫານຕ່າງໆນີ້ເຂົາຈະບໍ່ໄດ້ຊື້ພີ່ນ້ອງ ເຂົາຈະຫາຢູ່ຫາກິນຕາມທຳມະຊາດ ແລ້ວກໍຕາມຮົ້ວຕາມສວນຂອງເຂົານະ. ເອົາ ອັນນີ້ກໍຄືໄມ້ທີ່ວ່າເພິ່ນກຽມເອົາໄວ້ເຮັດເຮືອນເຮັດຊານເພິ່ນ ຄ່ອຍທະຍອຍຊື້ເອົາມາໄວ້ເຮັດເຮືອນເຮັດຊານພີ່ນ້ອງ ກໍຄືໄມ້ຄືໄມ້ຂາງຕ່າງໆເນາະ ຄ່ອຍໂຮມໄປເທື່ອລະໜ້ອຍ ປະມານ 2-3 ປີຂ້າງໜ້າຈະໄດ້ເປັນເຮືອນຫຼັງໃໝ່ແລ້ວແຫຼະບັດນີ້ເນາະ. ເອົາ ນີ້ກໍຄືບໍລິເວນບ້ານນາພີ່ນ້ອງ ຄຸ້ມໃຕ້ເດີເນາະ ເປັນບ້ານທີ່ວ່າໃຫຍ່ພໍສົມຄວນ ວ່າມີປະມານສາມຄຸ້ມ ມີເໜືອ ກາງ ໃຕ້ພີ່ນ້ອງເອີຍເນາະ. ອັນນີ້ຄືຄຸ້ມໃຕ້ ຄຸ້ມສຸດທ້າຍແລ້ວແຫຼະເນາະ. ເອົາ ພີ່ນ້ອງ EP ນີ້ກໍບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານນາຄຸ້ມໃຕ້ເນາະ ເປັນຄຸ້ມນ້ອຍໆ ພີ່ນ້ອງເນາະ. ບ້ານນານີ້ເປັນບ້ານທີ່ວ່າໃຫຍ່ພໍສົມຄວນ ແລະ ບ້ານນີ້ກໍມີແຕ່ເປັນໝູ່ບ້ານທີ່ດັ້ງເດີມພີ່ນ້ອງເນາະ ຊົນເຜົ່າກໍຄືຊົນເຜົ່າບຣູ ຊົນເຜົ່າຕຣີ ທີ່ວ່າເພິ່ນອາໄສຢູ່ທາງເຂດນີ້. ທາງເຂດນີ້ນີ້ ທາງບ້ານເພິ່ນນີ້ຈະມີໂຮງຮຽນຊັ້ນປະຖົມພີ່ນ້ອງ ຖ້າວ່າຮຽນມັດທະຍົມ ມ.3 ມ.4 ມ.5 ມ.6 ຂຶ້ນໄປ ຕ້ອງໄປຮຽນຢູ່ຈຸດສຸມພຸ້ນແຫຼະພີ່ນ້ອງ ກໍຄືຈຸດສຸມຜາບັງ ຫຼືວ່າຈຸດສຸມຈຽງຕູບ ທີ່ວ່າເຂົາຈະເລືອກຮຽນພີ່ນ້ອງ ເພາະບ້ານເຂົາເຈົ້ານີ້ຢູ່ລະຫວ່າງກາງເລີຍນະ. ເອົ້າ ພີ່ນ້ອງ EP ນີ້ກໍຊິມີປະມານນີ້ ດຽວບ່າວໂນດເດີນທາງຕໍ່ພີ່ນ້ອງເນາະ ໄປຕິດຕາມຮັບຊົມໄປນຳກັນ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ.